ສຸກສະບາຍດີເນາະພໍ່ແມ່ພີ່ນ້ອງ, ມື້ນີ້ພົບກັບຜູ້ຂ້າອາຈານ ກນ ຈຳພອນ ຫຼືວ່າບ່າວກໍລະກັນ ແສງແກ້ວເນາະ. ມື້ນີ້ກະເປັນມື້ແຫ່ງການສູນເສຍຂອງພີ່ນ້ອງເນາະ, ພີ່ນ້ອງບ້ານໃກ້ຄຽງ ກໍຄືປະເທດໄທ ແລະກໍປະເທດພະມ້າ ເກີດແຜ່ນດິນໄຫວຢ່າງຮຸນແຮງເນາະ ພໍ່ແມ່ພີ່ນ້ອງ, ເຮັດໃຫ້ຕຶກຖະຫຼົ່ມເນາະ ຢູ່ໃນປະເທດໄທເນາະ, ຢູ່ແຖວເຂດຈະຕຸຈັກ ເກີດຕຶກຖະຫຼົ່ມເນາະ ພໍ່ແມ່ພີ່ນ້ອງ, ຕຶກ 30 ຊັ້ນ ໂດຍມີຄົນຢູ່ໃນຫັ້ນປະມານ 80 ຄົນເນາະ, ອາດຈະເປັນແຮງງານຊາວພະມ້າ ຫຼືວ່າແຮງງານຂອງໄທ ຫຼືວ່າແຮງງານລາວກໍວ່າໄດ້ຢູ່ໃນຫັ້ນເນາະ, ເກີດຈາກການແຜ່ນດິນໄຫວເນາະ. ແຜ່ນດິນໄຫວມັນຈະໄຫວແຮງຢູ່ທີ່ປະເທດພະມ້າ ແລະຜົນກະທົບມັນກໍຄືປະເທດທີ່ໃກ້ຄຽງ ກໍຄືປະເທດໄທ ແລະກໍປະເທດລາວເຮົາ ກໍແຜ່ນດິນໄຫວຄືກັນເນາະ ພໍ່ແມ່ພີ່ນ້ອງ. ອັນນີ້ເກີດເຫດການສູນເສຍເນາະ ພໍ່ແມ່ພີ່ນ້ອງ, ຖືວ່າເປັນການສູນເສຍຄັ້ງຍິ່ງໃຫຍ່ຂອງປະເທດໄທກໍວ່າໄດ້ ທີ່ເກີດເຫດຕຶກຖະຫຼົ່ມລົງມາເນາະ. ເພາະວ່າບໍ່ໄດ້ເກີດເຫດແບບນີ້ກໍເປັນເວລາດົນນານແລ້ວເນາະພີ່ນ້ອງ. ເກີດສະໄໝແຕ່ກີ້ເກີດເຫດຊູນາມິເນາະ, ກໍຄືເກີດເຫດນ້ຳທະເລເນາະ, ນ້ຳທະເລຖ້ວມ ເຮັດໃຫ້ຄົນຕາຍຫຼາຍເນາະ, ຊິແມ່ນປີ 2005 ເນາະ. ມາປີ 2025 ກໍເກີດອີກເນາະພີ່ນ້ອງ, ໃນໄລຍະເວລາ 20 ປີ ເຫດເກີດຂຶ້ນເນາະ. ບັດນີ້ຂ້າພະເຈົ້າຊິມາເວົ້າເຫດແຫ່ງການເກີດແຜ່ນດິນໄຫວຢູ່ໃນສະໄໝພຸດທະການເນາະ, ໃນສະໄໝພຸດທະການກັບໃນສະໄໝນີ້ມັນຊິມີຄວາມແຕກຕ່າງກັນ. ເຮົາມາຟັງກັນເບິ່ງເນາະ ວ່າເຫດແຫ່ງແຜ່ນດິນໄຫວນີ້ມັນເກີດຍ້ອນຫຍັງເນາະ. ເຮົາມາຟັງນຳກັນ, ຂ້າພະເຈົ້າຊິເວົ້າສູ່ຟັງເນາະ, ຕາມຕຳລາເນາະ, ຕາມໃນພະໄຕປິດົກເນາະ ຫຼືວ່າພະສູດ ພໍສັງເຂບເນາະ, ເຫດແຫ່ງການເກີດແຜ່ນດິນໄຫວນີ້ມີຢູ່ແປດເຫດການໃນສະໄໝພຸດທະການ, ມັນຊິມີຢູ່ແປດເຫດການເນາະ ຕາມຕຳລາເພິ່ນເວົ້າ. ເຫດການທີໜຶ່ງກໍຄືທາດກຳເລີບເນາະ. ຄຳວ່າທາດກຳເລີບນະ ມັນຊິມີທາດດິນ, ທາດນ້ຳ, ທາດໄຟ, ທາດລົມເນາະ, ທາດກຳເລີບ. ອັນນີ້ມັນຊິເອີ້ນວ່າ ເຂົາຊິເອີ້ນວ່າທາດກຳເລີບເນາະ, ດິນນ້ຳລົມໄຟ, ເພາະວ່າຢູ່ໃນໂລກມະນຸດເຮົາມັນກໍຊິມີດິນນ້ຳລົມໄຟເນາະ ປະສົມປະສານກັນ. ໃນຕົວຄົນເຮົານີ້ກໍມີດິນນ້ຳລົມໄຟຄືກັນເນາະພີ່ນ້ອງ. ທີສອງ ອັນທີສອງນີ້ເກີດຈາກອານຸພາບຂອງຜູ້ມີລິດເນາະ, ຜູ້ມີລິດເດດນີ້ ຜູ້ທີ່ໄດ້ສຳເລັດຍານ ຫຼືວ່າຜູ້ທີ່ສຳເລັດຊານນີ້ ກໍສາມາດເຮັດໃຫ້ແຜ່ນດິນໄຫວໄດ້ເນາະ. ຜູ້ທີ່ມີລິດ ຊິເປັນສະມະນະພາມ ຫຼືວ່າເທວະດາ ກໍສາມາດບັນດານໃຫ້ແຜ່ນດິນໄຫວໄດ້ເນາະ. ສາມເນາະ ຜູ້ມີບຸນເນາະ ຫຼືວ່າມີບຸນບາລະມີ ກ້າວເຂົ້າສູ່ພະຄັນ ກໍຄືຜູ້ທີ່ໄດ້ສ້າງສົມອົບຮົມບຸນຍາບາລະມີມາຫຼາຍພົບຫຼາຍຊາດເນາະ ແລະຈະລົງມາຈຸຕິກຳເນີດເປັນພະໂພທິຍານ ຫຼືວ່າເປັນພະສຳມາສຳພຸດທະເຈົ້າ. ໃນໄລຍະເວລາທີ່ກ້າວເຂົ້າສູ່ພະຄັນ ຄືກ້າວເຂົ້າສູ່ທ້ອງແມ່ ຈະເຮັດໃຫ້ເກີດແຜ່ນດິນໄຫວເນາະພີ່ນ້ອງ, ແຜ່ນດິນຫວັ່ນໄຫວເລີຍເນາະ. ບັດນີ້ຜູ້ມີບຸນຍາບາລະມີປະສູດກໍຄືເກີດເນາະ, ກໍເກີດໃຫ້ແຜ່ນດິນຫວັ່ນໄຫວຄືກັນເນາະ. ປະສູດກໍຄືເກີດເນາະ, ຢ່າງເຊັ່ນພະສຳມາສຳພຸດທະເຈົ້າ ຕອນເພິ່ນເກີດກໍເຮັດໃຫ້ແຜ່ນດິນຫວັ່ນໄຫວຄືກັນເດ້ພີ່ນ້ອງ. ອັນທີຫ້າ ມາຕັດສະຮູ້ ພະພຸດທະເຈົ້າຕັດສະຮູ້ເປັນອະນຸດຕະລະສຳມາສຳໂພທິຍານ ຫຼືພຸດທະເຈົ້າ. ອັນນີ້ກໍຄືເຂົາເອີ້ນວ່າ ເຮັດໃຫ້ແຜ່ນດິນໄຫວຄືກັນເນາະ ແລະກໍສະແດງທຳມະຈັກກັບປະວັດຕະນະສູດເນາະ ກໍຄືໂປດປັນຈະວັກຄີທັງສີ່. ອັນນີ້ກໍເຮັດໃຫ້ເກີດແຜ່ນດິນໄຫວຄືກັນເນາະ. ແລະທີເຈັດກໍຄືປົງສັງຂານ ກໍຄືຊິລະສັງຂານ ກໍຄືຊິປະລິນິບພານເນາະ ຫຼືວ່າຕາຍນີ້ ກໍຕ້ອງເຮັດເກີດໃຫ້ແຜ່ນດິນໄຫວອີກ. ອັນນີ້ເປັນບາລະມີຂອງພະພຸດທະເຈົ້າເນາະ. ອັນທີແປດຄືອັນສຸດທ້າຍ ດັບຂັນປະລິນິບພານເນາະ ກໍຄືຕາຍເນາະ. ພະສຳມາສຳພຸດທະເຈົ້າເພິ່ນດັບຂັນປະລິນິບພານຢູ່ເມືອງກຸສິນາລາຍ ກໍເຮັດໃຫ້ເກີດແຜ່ນດິນໄຫວຄືກັນ. ອັນນີ້ແຜ່ນດິນໄຫວທີ່ເກີດຢູ່ສະໄໝພຸດທະການ ມັນມີຢູ່ແປດເຫດການເນາະ ພໍ່ແມ່ພີ່ນ້ອງ ໃນສະໄໝກ່ອນ. ຊິມີຢູ່ແປດເຫດການ. ແຕ່ວ່າເຮົາມາເບິ່ງໃນສະໄໝນີ້ນີ້ ມັນເຫດການຫຍັງຊິເຮັດໃຫ້ແຜ່ນດິນໄຫວເນາະ? ໜຶ່ງເນາະ ອັນໜຶ່ງນີ້ ທາດກຳເລີບເນາະ. ຄຳວ່າທາດກຳເລີບ ກໍໝາຍເຖິງວ່າດິນນ້ຳລົມໄຟເນາະ. ດັ່ງເຊັ່ນຕຳລາເພິ່ນ ເຮົາໄດ້ອ່ານຕຳລານີ້ເນາະ ແຜ່ນດິນເຮົາຢູ່ນີ້ເນາະ ຕາມຕຳລາເນາະ ແຜ່ນດິນເຮົາຢູ່ນີ້ ຢູ່ເທິງນ້ຳເນາະ ນ້ຳຢູ່ລຸ່ມ ແຜ່ນດິນຢູ່ເທິງ ພໍ່ແມ່ພີ່ນ້ອງ. ບັດນີ້ນ້ຳນີ້ ໝໍ້ນ້ຳນີ້ ຢູ່ເທິງລົມໃດ໋ ພໍ່ແມ່ພີ່ນ້ອງ ນ້ຳນະ ລົມນີ້ມັນຢູ່ພື້ນນ້ຳ. ບັດນີ້ໝໍ້ລົມອີກ ໝໍ້ລົມນີ້ຢູ່ເທິງອາກາດ ມັນຊິເປັນລັກສະນະແບບນັ້ນເນາະ ພໍ່ແມ່ພີ່ນ້ອງ. ບັດນີ້ເຮົາມາເບິ່ງວ່າທາດກຳເລີບເນາະ ພໍ່ແມ່ພີ່ນ້ອງ ທາດກຳເລີບໝາຍເຖິງວ່າແນວໃດ? ກໍດິນນ້ຳລົມໄຟເນາະ ຊິເປັນລັກສະນະແບບນັ້ນເນາະ. ຊິເປັນລັກສະນະແບບນັ້ນ ພໍ່ແມ່ພີ່ນ້ອງ ສິ່ງທີ່ໃຫ້ເກີດແຜ່ນດິນໄຫວຫັ້ນນະ. ໃນສະໄໝພຸດທະການມັນມີຢູ່ແປດເຫດການ ແຕ່ວ່າໃນສະໄໝນີ້ມັນອາດຈະເກີດຈາກການຊຸດຂອງພື້ນດິນບໍ ການປັບໂຕຂອງເປືອກໂລກບໍ ບາງເທື່ອກະມີການຂຸດຄົ້ນ ຫຼືວ່າມີການເຈາະ ເປັນຖ້ຳເປັນຮູຫຼາຍ ຂຸດຄົ້ນເນາະ ພໍ່ແມ່ພີ່ນ້ອງ ຂຸດຄົ້ນເອົາແຮ່ທາດຫຍັງຕ່າງໆເອົາມາໃຊ້ນະ. ເຮົາຂຸດຄົ້ນເອົາແຮ່ທາດເອົາມາໃຊ້ຫຼາຍ ໃຫ້ມັນເປັນປ່ອງເປັນຮູຫຼາຍ ແລະເຮັດໃຫ້ແຜ່ນດິນເຈື່ອນກໍເປັນໄດ້ເນາະ. ແຜ່ນດິນເຈື່ອນ ແລ້ວກໍເຮັດໃຫ້ເປືອກໂລກເຮົານີ້ມັນເຄື່ອນໂຕເນາະ ມັນປັບໂຕເນາະ. ຢ່າງເຊັ່ນ ເຮົາມາສັງເກດເບິ່ງແລ້ວ ສົມມຸດວ່າເຮົາຂຸດເປັນຮ່ອງ ຫຼືວ່າຂຸດເປັນຄອງເນາະ ເປັນຄອງລົງໄປ ແລະເຮັດໃຫ້ແຜ່ນດິນເຈື່ອນເນາະ ພີ່ນ້ອງ ແຜ່ນດິນເຈື່ອນ. ອັນນີ້ຄືເກີດໃຫ້ ເຂົາເອີ້ນວ່າ ເກີດໃຫ້ແຜ່ນດິນໄຫວເນາະ. ສະນັ້ນກໍແຜ່ນດິນໄຫວໃນຊຸມື້ນີ້ ມັນມີຫຼາຍເຫດການທີ່ເກີດຂຶ້ນເນາະ ມັນບໍ່ມີເຫດການດຽວ ມັນມີຫຼາຍເຫດການທີ່ເກີດຂຶ້ນ. ສະນັ້ນເຮົາມາພິຈາລະນາເບິ່ງວ່າ ເຫດການແບບໃດມັນຊິເກີດຂຶ້ນ ແຜ່ນດິນໄຫວໃນປັດຈຸບັນນີ້ເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄັ້ງພຸດທະການມັນມີແປດເຫດການ ແຕ່ປັດຈຸບັນນີ້ມັນມີຫຼາຍສິ່ງທີ່ຫຼາຍຢ່າງທີ່ເກີດຂຶ້ນ. ບາງເທື່ອກໍເກີດຈາກອັນນັ້ນ ທາດ ເຂົາເອີ້ນວ່າທາດໄຟ ຫຼືວ່າທາດຫຍັງ ຢູ່ໃນນັ້ນເນາະ ຢູ່ໃນຫຍັງ ເປືອກໂລກເນາະ ພໍ່ແມ່ພີ່ນ້ອງ. ມັນຊິມີພວກໄຟເນາະ ຢູ່ຂ້າງໃນແກນໂລກ ໄຟໄໝ້ຕະຫຼອດເນາະ ພໍ່ແມ່ພີ່ນ້ອງ ຊິເປັນລັກສະນະແບບນັ້ນເນາະ. ເອົາ ສະນັ້ນຂໍຈົບເທົ່ານີ້ ພໍ່ແມ່ພີ່ນ້ອງ ກົດໄລກົດແຊ ຂໍຂອບໃຈ.